ໃນນາມລັດຖະມົນຕີວ່າການກະຊວງພະລັງງານ ແລະ ບໍ່ແຮ່, ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ຍຸດທະສາດທີ່ສຳຄັນຂອງຊາດ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນຕະຫຼອດໄລຍະ 40 ປີທີ່ຜ່ານມາ ຄືນັບຕັ້ງແຕ່ວັນທີ 2 ເດືອນ 12 ປີ 1975 ຮອດວັນທີ 2 ເດືອນ 12 ປີ 2015. ຂະແໜງພະລັງງານ ແລະ ບໍ່ແຮ່ ກໍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ຕາມພາລະບົດບາດທີ່ຖືກມອບໝາຍ ແລະ ໄດ້ຮັບຜົນສຳເລັດຢ່າງໜ້າພໍໃຈ. ຂ້າພະເຈົ້າຂໍຖືໂອກາດນີ້ສະເໜີເຖິງບົດບາດຄວາມໝາຍ ຄວາມສຳຄັນຂອງພະລັງງານໂດຍຫຍໍ້. ຄຳວ່າພະລັງງານນີ້ແບ່ງອອກເປັນສອງປະເພດໃຫຍ່ ຄືພະລັງງານທົດແທນ ແລະ ພະລັງງານບໍ່ທົດແທນ. ພະລັງງານທົດແທນແມ່ນພະລັງງານໝູນວຽນທີ່ໃຊ້ບໍ່ໝົດເປັນ ເຊັ່ນຕົວຢ່າງ ພະລັງງານນ້ຳ, ພະລັງງານແສງແດດ, ພະລັງງານລົມ, ພະລັງງານຄວາມຮ້ອນໃຕ້ດິນ ແລະ ພະລັງງານຊີວະພາບ ແລະ ພ້ອມກັນນັ້ນກໍຍັງມີພະລັງງານຄື້ນຂອງມະຫາສະໝຸດ, ພະລັງງານສະອາດ ເປັນຕົ້ນ. ພະລັງງານທີ່ບໍ່ທົດແທນນີ້ແມ່ນພະລັງງານທີ່ໃຊ້ແລ້ວຈະໝົດສິ້ນໄປ ແລະ ຈະໃຊ້ເວລາເປັນລ້ານໆປີຈຶ່ງຄ່ອຍຄືນມາໄດ້ ຫຼື ບໍ່ກໍສິ້ນສຸດໄປເລີຍ. ເຊັ່ນຕົວຢ່າງ ນ້ຳມັນເຊື້ອໄຟ, ອາຍແກັສທຳມະຊາດ ແລະ ຖ່ານຫີນ ເປັນຕົ້ນ. ສ່ວນພະລັງງານນິວເຄລຍ ເຖິງແມ່ນຈະເປັນພະລັງງານບໍ່ທົດແທນ ແຕ່ກໍຖືວ່າເປັນພະລັງງານທີ່ເປັນທາງເລືອກໃໝ່. ຢູ່ໃນປະເພດພະລັງງານທົດແທນ ແລະ ພະລັງງານບໍ່ທົດແທນນີ້ ສາມາດແບ່ງເປັນພະລັງງານຂັ້ນຕົ້ນ ແລະ ພະລັງງານ ຄືກັນກັບພະລັງງານຂັ້ນໜຶ່ງ ແລະ ພະລັງງານຂັ້ນໜຶ່ງ ແລະ ພະລັງງານຂັ້ນສອງ. ພະລັງງານຂັ້ນໜຶ່ງນີ້ແມ່ນພະລັງງານທີ່ເປັນພະລັງງານທຳມະຊາດ, ເຊິ່ງພະລັງງານນີ້ແມ່ນພະລັງງານທີ່ຍັງບໍ່ທັນໄດ້ມີການປຸງແຕ່ງ, ເຊັ່ນຕົວຢ່າງ ພະລັງງານນ້ຳໄຫຼ, ພະລັງງານນ້ຳຕົກຕາດ ຫຼືວ່າຖ່ານຫີນ, ນ້ຳມັນດິບ, ອາຍແກັສ ຫຼືວ່າຄວາມຮ້ອນໃຕ້ດິນ ຫຼືວ່າພະລັງຄື້ນມະຫາສະໝຸດ ຕະຫຼອດຮອດພະລັງງານນິວເຄລຍ. ສ່ວນພະລັງງານຂັ້ນສອງນັ້ນ ແມ່ນພະລັງງານທີ່ພວກເຮົາໄດ້ມາຈາກພະລັງງານຂັ້ນຕົ້ນ ເຊິ່ງໄດ້ມີການປຸງແຕ່ງໂດຍນຳໃຊ້ເຕັກນິກວິທະຍາສາດວິທະຍາການເຂົ້າ ເພື່ອຜະລິດເປັນພະລັງງານອື່ນ ເຊັ່ນຕົວຢ່າງ ຜະລິດເປັນພະລັງງານໄຟຟ້າ ຫຼືວ່ານ້ຳມັນແອັດຊັງ, ນ້ຳມັນກາຊວນ ຫຼືວ່າອາຍແກັສ ທີ່ຮັບໃຊ້ໃນການແຕ່ງຢູ່ຄົວກິນ ຫຼືວ່າພະລັງງານຄວາມຮ້ອນ, ອັນນີ້ກໍມີພະລັງງານຊີວະພາບ ແລະ ອື່ນໆ. ເມື່ອເວົ້າເຖິງພະລັງງານໄຟຟ້າ ຖືໄດ້ວ່າເປັນພະລັງງານຂັ້ນສອງ ເພາະໄດ້ຖືກປຸງແຕ່ງຈາກພະລັງງານທົດແທນ ແລະ ພະລັງງານບໍ່ທົດແທນແລ້ວ, ເຊິ່ງແມ່ນພະລັງງານທີ່ທັນສະໄໝ ຫຼືວ່າເປັນພະລັງງານເສດຖະກິດ ແລະ ເປັນພະລັງງານສະອາດ ແລະ ສາມາດນຳໃຊ້ເຂົ້າໃນວຽກງານໄດ້ເລີຍ. ເຊັ່ນຕົວຢ່າງ ຢູ່ໃຊ້ແສງສະຫວ່າງຈັ່ງຊີ້ ຢູ່ທີ່ຢູ່ອາໄສ ຫຼືວ່າໃຊ້ກັບຜະລິດເປັນແອເຢັນ ນຳໃຊ້ເຂົ້າຢູ່ໃນວຽກງານການກະສິກຳ, ການບໍລິການ, ການອຸດສາຫະກຳຕ່າງໆນັ້ນລະ. ຖືວ່າເປັນພະລັງງານສຳຄັນທີ່ໃຊ້ໃນການຫັນເປັນອຸດສາຫະກຳ ແລະ ຫັນເປັນທັນສະໄໝ. ເວົ້າສະເພາະການຜະລິດພະລັງງານໄຟຟ້າຂອງ ສປປ ລາວ ແລ້ວ ໃນປັດຈຸບັນນີ້ແມ່ນພະລັງງານນ້ຳຕົກເກືອບຫຼາຍກວ່າ 90 ເປີເຊັນ ເຊິ່ງແມ່ນເປັນພະລັງງານສະອາດທີ່ພວກເຮົາໄດ້ພັດທະນາ. ຖ້າວ່າໄດ້ພັດທະນາເຕັມກຳລັງແລ້ວນີ້ ກໍຖືວ່າພວກເຮົາສາມາດສ້າງເປັນທ່າແຮງທາງດ້ານເສດຖະກິດທີ່ສຳຄັນ ແລະ ກໍຍັງເປັນປັດໄຈຕັດສິນຊີ້ຂາດກ່ຽວກັບການຫັນເປັນອຸດສາຫະກຳ ແລະ ຫັນເປັນທັນສະໄໝ ແລະ ພ້ອມກັນນັ້ນກໍຍັງໃຊ້ສຳລັບການເຊື່ອມໂຍງກັບປະເທດເພື່ອນບ້ານ ຫຼືວ່າໃນຂົງເຂດ ຫຼືວ່າພູມິພາກ. ຂ້າພະເຈົ້າຈະຂໍສະເໜີຄວາມເປັນມາ, ພາລະບົດບາດ, ໜ້າທີ່ ແລະ ຜົນງານທີ່ສຳເລັດໃນການຈັດຕັ້ງປະຕິບັດຕະຫຼອດໄລຍະ 40 ປີທີ່ຜ່ານມາຂອງກະຊວງພະລັງງານ ແລະ ບໍ່ແຮ່ ໂດຍຫຍໍ້ໃຫ້ບັນດາທ່ານຮັບຊາບ. ກະຊວງພະລັງງານ ແລະ ບໍ່ແຮ່ຖືກສ້າງຕັ້ງຂຶ້ນໃນປີ 2006 ໂດຍແຍກອອກຈາກ ກະຊວງອຸດສາຫະກຳ ແລະ ຫັດຖະກຳ ຕາມມະຕິຕົກລົງຂອງກອງປະຊຸມຮອບປະຖົມມະລຶກຂອງສະພາແຫ່ງຊາດຊຸດທີ 6 ວ່າດ້ວຍການຮັບຮອງເອົາໂຄງປະກອບກົງຈັກລັດຖະບານ ແລະ ການສ້າງຕັ້ງກະຊວງພະລັງງານ ແລະ ບໍ່ແຮ່. ກະຊວງພະລັງງານ ແລະ ບໍ່ແຮ່ ມີບົດບາດເປັນເສນາທິການໃຫ້ແກ່ລັດຖະບານ ໃນການພັດທະນາ ແລະ ຄຸ້ມຄອງມະຫາພາກກ່ຽວກັບວຽກງານພະລັງງານ ແລະ ບໍ່ແຮ່ ໃນຂອບເຂດທົ່ວປະເທດ ຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງພະລັງງານ ແລະ ບໍ່ແຮ່ ສະບັບເລກທີ 372/ນຍ ລົງວັນທີ 21 ເດືອນຕຸລາ ປີ 2011. ໜ້າທີ່ທີ່ທາງກະຊວງພະລັງງານບໍ່ແຮ່ພວກເຮົາຖືວ່າເປັນໜ້າທີ່ຫຼັກນີ້ ກໍອັນໜຶ່ງກໍແມ່ນປະຕິບັດຕາມລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ, ລັດຖະບັນຍັດ ແລະ ລັດຖະດຳລັດຂອງປະທານປະເທດກ່ຽວກັບຂະແໜງພະລັງງານ ແລະ ບໍ່ແຮ່. ອັນທີສອງກໍແມ່ນຫັນເອົາແນວທາງແຜນນະໂຍບາຍຂອງພັກລັດມາເປັນແຜນຍຸດທະສາດນະໂຍບາຍ, ແຜນແມ່ບົດ, ແຜນການ 5 ປີ, ແຜນການປະຈຳປີ ເພື່ອພັດທະນາຂະແໜງພະລັງງານ ແລະ ບໍ່ແຮ່. ອັນທີສາມກໍແມ່ນຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດແຜນຍຸດທະສາດ, ແຜນການ ແລະ ລະບຽບກົດໝາຍກ່ຽວກັບຂະແໜງພະລັງງານ ແລະ ບໍ່ແຮ່. ທີສີ່ແມ່ນພົວພັນຮ່ວມມືກັບອົງການຈັດຕັ້ງສາກົນ ແລະ ຕ່າງປະເທດ ເພື່ອຍາດແຍ່ງການພັດທະນາຂະແໜງພະລັງງານ ແລະ ບໍ່ແຮ່ ເປັນຕົ້ນ ປະຕິບັດໜ້າທີ່ອື່ນໆອີກຕາມລະບຽບ ແລະ ກົດໝາຍທີ່ຖືກມອບໝາຍ. ເມື່ອເວົ້າເຖິງສະພາບການເຕີບໃຫຍ່ຂະຫຍາຍຕົວໃນຕະຫຼອດ 40 ປີທີ່ຜ່ານມານີ້, ຂະແໜງພະລັງງານ ແລະ ບໍ່ແຮ່ ສາມາດປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕັ້ງໜ້າ ແລະ ກະມີຜົນງານທີ່ພົ້ນເດັ່ນໃນການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຢ່າງເປັນຮູບປະທຳ, ຊຶ່ງສະແດງອອກໃຫ້ເຫັນດັ່ງນີ້. ຂະແໜງພະລັງງານ ໂດຍສະເພາະການພັດທະນາທາງດ້ານພະລັງງານໄຟຟ້າ. ສະພາບການພັດທະນາແຫຼ່ງຜະລິດພະລັງງານໄຟຟ້າ ຄືບັນດາທ່ານຊາບວ່າໃນປີ 1975 ນີ້ ສປປ ລາວຂອງພວກເຮົາມີແຫຼ່ງຜະລິດພະລັງງານໄຟຟ້າພຽງແຕ່ສາມແຫ່ງ, ຊຶ່ງມີກຳລັງຕິດຕັ້ງພຽງແຕ່ 32.8 ເມກາວັດ ແລະ ສາມາດທຳການຜະລິດໄດ້ 252 ລ້ານກິໂລວັດໂມງ. ແຕ່ວ່າມາຮອດປີ 2015 ພວກເຮົາສາມາດພັດທະນາ ແລະ ກະມີແຫຼ່ງຜະລິດພະລັງງານໄຟຟ້າລາວເຖິງ 38 ແຫ່ງ, ລວມກຳລັງຕິດຕັ້ງປະມານ 6,265 ເມກາວັດ ແລະ ສາມາດທຳການຜະລິດພະລັງງານໄຟຟ້າໄດ້ເຖິງ 33,315 ລ້ານກິໂລວັດໂມງ ຫຼື ເພີ່ມຂຶ້ນ 200 ເທົ່າຕົວ ຖ້າສົມທຽບໃສ່ກັບປີ 1975. ສະພາບການສະໜອງພະລັງງານໄຟຟ້າພາຍໃນປະເທດ ໃນປີ 1975 ນີ້ ມີຄອບຄົວຊົມໃຊ້ໄຟຟ້າພຽງແຕ່ 3.3% ຂອງຈຳນວນຄອບຄົວທັງໝົດໃນທົ່ວປະເທດ. ໃນເວລານັ້ນມີພຽງແຕ່ ໄລ່ສະເລ່ຍໃນ 3.3 ກໍແມ່ນ 19,030 ຄອບຄົວ, ຊຶ່ງມີພຽງແຕ່ຫ້າຕົວເມືອງໃຫຍ່ເທົ່ານັ້ນ. ແຕ່ວ່າມາຮອດໃນປີ 2015 ນີ້ ມີຄອບຄົວທີ່ຊົມໃຊ້ໄຟຟ້າແລ້ວເຖິງ 89.6% ຂອງຈຳນວນຄອບຄົວທັງໝົດ ຫຼື ປະມານ 1,018,000 ກວ່າຄອບຄົວ ແລະ ເພີ່ມຂຶ້ນເກືອບ 50 ຫາ 60 ເທົ່າຕົວ. ແລະກະຈຳນວນເມືອງທີ່ຊົມໃຊ້ໄຟຟ້ານີ້ກໍຖືວ່າມີເຖິງ 100% ລະ, ມີ 148 ເມືອງ ກໍຖືວ່າໄດ້ຊົມໃຊ້ໄຟຟ້າເຖິງ 100%. ໂຕນີ້ແມ່ນເປັນສ່ວນໜຶ່ງທີ່ສຳຄັນ ຕໍ່ກັບສະພາບການເຊື່ອມໂຍງພະລັງງານໄຟຟ້າກັບພາກພື້ນ ແລະ ສາກົນ. ໃນປີ 1975 ນັ້ນ ມີການເຊື່ອມໂຍງພຽງແຕ່ສາມຈຸດກັບທາງປະເທດໄທເນາະ ກັບອີແກັດນະ. ແຕ່ວ່າມາຮອດປີ 2015 ເນາະ ຮອດ 2015 ນີ້ແມ່ນພວກເຮົາສາມາດເຊື່ອມໂຍງກັບບັນດາປະເທດເພື່ອນບ້ານ, ປະເທດທີ່ຢູ່ໃກ້ຄຽງຂອງພວກເຮົານີ້ ເຊັ່ນ ປະເທດໄທ, ຫວຽດນາມ, ຈີນ, ກຳປູເຈຍ ແລະ ມຽນມາຈຳນວນໜຶ່ງ, ຊຶ່ງມີເຖິງ 27 ຈຸດເນາະ. ສຳລັບຂະແໜງບໍ່ແຮ່ໃນປີ 1975 ນີ້ ຂະແໜງບໍ່ແຮ່ຂອງພວກເຮົານີ້ມີພຽງແຕ່ການຂຸດຄົ້ນພຽງແຕ່ແຮ່ກົ່ວຂະໜາດນ້ອຍ ຄືແຮ່ກົ່ວໂພນຕິ້ວ ເມືອງຫີນບູນ ແຂວງຄຳມ່ວນ, ຊຶ່ງວ່າເປັນບໍລິສັດສືບຕໍ່ຈາກຝຣັ່ງ ໄດ້ມີການຂຸດຄົ້ນໃນເມື່ອກ່ອນ. ນັບແຕ່ປີ 1986 ເຖິງປັດຈຸບັນ ເປັນໄລຍະປະຕິບັດແນວທາງປ່ຽນແປງໃໝ່ຂອງພັກ, ຂະແໜງບໍ່ແຮ່ໄດ້ພັດທະນາ ແລະ ຂະຫຍາຍຕົວຢ່າງວ່ອງໄວ ທາງດ້ານການລົງທຶນໃນການຂຸດຄົ້ນແຮ່ທາດ, ຊຶ່ງສະແດງອອກຈຳນວນບໍລິສັດຂຸດຄົ້ນທີ່ສູນກາງອະນຸຍາດຈາກສາມບໍລິສັດ ມາເປັນ 95 ບໍລິສັດ ຈາກນັກລົງທຶນພາຍໃນ ແລະ ຕ່າງປະເທດ. ປະເພດແຮ່ທາດທີ່ຖືກຂຸດຄົ້ນກໍເພີ່ມຂຶ້ນຈາກສາມປະເພດແຮ່ທາດມາເປັນ 12 ປະເພດແຮ່ທາດ. ໃນນັ້ນຈຳນວນ 95 ບໍລິສັດນັ້ນ ມີຢູ່ສີ່ໂຄງການຂະໜາດໃຫຍ່ລະດັບສາກົນ, ຊຶ່ງໄດ້ແກ່ໂຄງການຂຸດຄົ້ນຄຳທອງເຊໂປນ ແຂວງສະຫວັນນະເຂດ ແລະ ໂຄງການຂຸດຄົ້ນທອງ ແລະ ຄຳພູເບ້ຍ ແຂວງໄຊສົມບູນ, ໂຄງການຂຸດຄົ້ນຖ່ານຫີນສະໜອງໂຮງງານໄຟຟ້າພະລັງງານຄວາມຮ້ອນຢູ່ເມືອງຫົງສາ ແຂວງໄຊຍະບູລີ ແລະ ໂຄງການຂຸດຄົ້ນເກືອໂປຕາສຂອງບໍລິສັດລາວໄຄຢວນ ແລະ ກະບໍລິສັດຊີໂນອາກຣິໂກໂປຕາສ ຢູ່ແຂວງຄຳມ່ວນ. ສຳລັບທ້ອງຖິ່ນໄດ້ອອກອະນຸຍາດໃຫ້ນີ້ມີຫຼາຍກວ່າ 300 ບໍລິສັດ, 347 ບໍລິສັດ ດຳເນີນການຂຸດຄົ້ນຫີນ ຮັບໃຊ້ການກໍ່ສ້າງເນາະ. ອັນນີ້ເວົ້າລວມແມ່ນເປັນການຂຸດຄົ້ນຂະໜາດນ້ອຍເນາະ, ເຮັດເປັນລັກສະນະຫັດຖະກຳ. ແຕ່ປີ 2003 ເຖິງປີ 2015 ນີ້ ຂະແໜງບໍ່ແຮ່ເປັນຂະແໜງໜຶ່ງຂອງຂະແໜງເສດຖະກິດແຖວໜ້າທີ່ສ້າງລາຍຮັບເຂົ້າງົບປະມານຂອງລັດ, ຊຶ່ງມີຈຳນວນເກືອບເຖິງ 2 ຕື້ໂດລາສະຫະລັດ, ໄລ່ສະເລ່ຍແລ້ວປະມານ 158 ລ້ານໂດລາສະຫະລັດຕໍ່ປີ, ຊຶ່ງເປັນທຶນຮອນອັນມະຫາສານໃຫ້ແກ່ການພັດທະນາປະເທດຊາດ. ສຳລັບວິໄສທັດຂອງການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຮອດປີ 2030 ພວກເຮົາວາງໄວ້ວ່າຈະພັດທະນາຂະແໜງພະລັງງານ ແລະ ບໍ່ແຮ່ ຕ້ອງໄປຕາມກົນໄກເສດຖະກິດໃໝ່, ປະຕິຮູບເປີດປະຕູໃຫ້ຫຼາຍພາກສ່ວນເສດຖະກິດເຂົ້າເຖິງຊັບພະຍາກອນພະລັງງານ ແລະ ແຮ່ທາດທີ່ເປັນທ່າແຮງທາງດ້ານເສດຖະກິດເນາະ, ໂດຍອາໄສການຕະຫຼາດ, ທຶນ ແລະ ເຕັກໂນໂລຊີຈາກພາຍນອກ ເພື່ອຍູ້ແຮງໃນການຂະຫຍາຍຢູ່ພາຍໃນປະເທດ. ອັນທີສອງແມ່ນພັດທະນາທາງດ້ານພະລັງງານ ແລະ ບໍ່ແຮ່ ຕ້ອງເນັ້ນປະສິດທິຜົນ, ມີການເລືອກເຟ້ນໂດຍຄວາມລະມັດລະວັງ, ມີຈຸດສຸມ ແລະ ເອື້ອອຳນວຍໃຫ້ແກ່ການພັດທະນາຢ່າງຮອບດ້ານຂອງປະເທດເຮົາຕາມທິດຍືນຍົງ ແລະ ເປັນມິດກັບສິ່ງແວດລ້ອມ. ທີສາມແມ່ນສືບຕໍ່ພັດທະນາໄຟຟ້ານ້ຳຕົກ ແລະ ພະລັງງານທົດແທນອື່ນຢ່າງເປັນລະບົບຄົບຊຸດ ແລະ ມີປະສິດທິຜົນ, ເຊື່ອມໂຍງແລກປ່ຽນທ່າແຮງກັບພາກພື້ນ ແລະ ສະໜອງຄວາມຕ້ອງການພາຍໃນໃຫ້ມີຄວາມພຽງພໍ ແລະ ກໍພ້ອມກັນນັ້ນກໍແມ່ນຍູ້ໜູນໃຫ້ການພັດທະນາຂະແໜງການອື່ນໆໃຫ້ກ້າວຂຶ້ນ. ແລະ ອັນຕໍ່ໄປແມ່ນພັດທະນາບໍ່ແຮ່ທີ່ມີບໍລິມາດໃຫຍ່ ຊຶ່ງເປັນທ່າແຮງອັນຍາວນານ, ມີປະສິດທິຜົນສູງ, ສາມາດພັດທະນາອຸດສາຫະກຳ ແລະ ການບໍລິການທີ່ກ່ຽວພັນກວ້າງຂວາງໄດ້. ແລະ ພັດທະນາຂະແໜງພະລັງງານ ແລະ ບໍ່ແຮ່ ໃຫ້ຮັບປະກັນການສະໜອງທີ່ໝັ້ນຄົງໃຫ້ກັບຂະແໜງການທີ່ຕິດພັນ ເປັນຕົ້ນແມ່ນຂະແໜງເສດຖະກິດຫຼັກ ໃນການປະກອບສ່ວນໃຫ້ປະເທດຊາດຂອງເຮົານີ້ຫຼຸດພົ້ນຈາກປະເທດທີ່ມີລາຍຮັບປານກາງຕ່ຳ ແລະ ກ້າວເປັນປະເທດທີ່ມີລາຍຮັບສູງປານກາງໃນຊຸມປີຕໍ່ໄປ. ຂະແໜງພະລັງງານ ແລະ ບໍ່ແຮ່ ເປັນຂະແໜງການໜຶ່ງທີ່ມີຄວາມສຳຄັນໃນໂຄງປະກອບເສດຖະກິດແຫ່ງຊາດ, ໂດຍເອົາໃຈໃສ່ໃນການພັດທະນາ, ຄຸ້ມຄອງ ແລະ ຕິດຕາມການຂຸດຄົ້ນນຳໃຊ້ແຮ່ທາດ ແລະ ແຫຼ່ງນ້ຳທີ່ເປັນຊັບພະຍາກອນທຳມະຊາດອັນອຸດົມຮັ່ງມີ, ເຮັດໃຫ້ເກີດຜົນປະໂຫຍດສູງ ແລະ ສາມາດກາຍເປັນແຫຼ່ງສະສົມທຶນຮອນໃຫ້ແກ່ການພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ພັດທະນາພະລັງງານ ແລະ ບໍ່ແຮ່ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ຂຸດຄົ້ນ ແລະ ນຳໃຊ້ທ່າແຮງຊັບພະຍາກອນທຳມະຊາດໃຫ້ຮັບປະກັນກັບຄວາມຍືນຍົງ, ສົ່ງເສີມຫົວໜ່ວຍເສດຖະກິດຂອງຊາດໃຫ້ມີຄວາມເຂັ້ມແຂງ, ຍູ້ແຮງການສະໜອງໄຟຟ້າຮັບໃຊ້ພາຍໃນໃຫ້ພຽງພໍ ແລະ ໝັ້ນຄົງ, ເຊື່ອມໂຍງແລກປ່ຽນພະລັງງານກັບປະເທດເພື່ອນບ້ານ ແລະ ພາກພື້ນ, ພັດທະນາພະລັງງານ ແລະ ບໍ່ແຮ່ເພີ່ມຂຶ້ນດ້ວຍສີຂຽວ ແລະ ສົດໃສ. ສຳລັບຍຸດທະສາດຂອງການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຮອດປີ 2025 ນີ້, ພວກເຮົາວາງໄວ້ວ່າອັດຕາການຊົມໃຊ້ພະລັງງານໄຟຟ້າຢູ່ໃນຄອບຄົວເຮືອນຂອງປະຊາຊົນລາວຂອງພວກເຮົານີ້ ໃຫ້ສູງກວ່າ ຫຼືວ່າຫຼາຍກວ່າ 95 ເປີເຊັນ, ແລ້ວກໍພັດທະນາໄຟຟ້າພະລັງນ້ຳເປັນບຸລິມະສິດໃຫ້ໄດ້ຢ່າງໜ້ອຍ 12,000 ເມກາວັດ ແລະ ພັດທະນາແຫຼ່ງພະລັງງານຈາກລົມໃຫ້ໄດ້ຢ່າງຕ່ຳກໍ 600 ເມກາວັດ. ພ້ອມກັນນັ້ນກໍພັດທະນາແຫຼ່ງພະລັງງານໄຟຟ້າຈາກແສງຕາເວັນໃຫ້ໄດ້ຢ່າງຕ່ຳ 50 ເມກາວັດ. ຍັງມີການພັດທະນາແຫຼ່ງພະລັງງານໄຟຟ້າຈາກຖ່ານຫີນອີກຕື່ມໃຫ້ໄດ້ 3,000 ເມກາວັດ ແລະ ສ້າງຄວາມໝັ້ນຄົງ ແລະ ຮັບປະກັນການສະໜອງໄຟຟ້າຮັບໃຊ້ພາຍໃນໃຫ້ທົ່ວເຖິງ ແຕ່ພາກເໜືອຮອດພາກໃຕ້ ໃນລະບົບສາຍສົ່ງ 500 ກິໂລໂວນ ແລ້ວກະເຊື່ອມຕໍ່ກັບປະເທດໃກ້ຄຽງໃນລະບົບ 500 ກິໂລໂວນເໝືອນກັນ. ພ້ອມນັ້ນກໍສຸມໃສ່ສະໜອງໄຟຟ້າໃຫ້ຮັບໃຊ້ອຸດສາຫະກຳຜະລິດສິນຄ້າໃຫ້ພຽງພໍ ແລະ ມີສະຖຽນລະພາບ, ຮັບປະກັນການຫັນເປັນອຸດສາຫະກຳ ແລະ ຫັນເປັນທັນສະໄໝ. ພ້ອມນັ້ນກໍສືບຕໍ່ພັດທະນາແຮ່ທາດທີ່ມີບໍລິມາດນ້ອຍ ແຕ່ມີມູນຄ່າສູງ ເຊັ່ນຕົວຢ່າງ ຄຳ, ທອງ, ເງິນ ແລະ ແຮ່ທາດອື່ນໆທີ່ເຫັນວ່າມັນມີຄຸນຄ່າສູງ ແລະ ກໍສືບຕໍ່ເສີມຂະຫຍາຍການພັດທະນາແຮ່ທາດທີ່ມີບໍລິມາດໃຫຍ່ ເຊັ່ນ ເກືອໂປຕາສ ຫຼືວ່າທາດບອກຊິດ ແລະ ອື່ນໆ ໂດຍການພັດທະນາພື້ນຖານໂຄງລ່າງທີ່ຕິດພັນກັບການຕະຫຼາດຕາມກາລະໂອກາດ ແລະ ກະເງື່ອນໄຂສະພາບແວດລ້ອມທີ່ເອື້ອອຳນວຍຢ່າງມີປະສິດທິຜົນສູງ ຕາມທິດພັດທະນາທີ່ມີຄວາມຍືນຍົງ. ສຳລັບແຜນພັດທະນາຂະແໜງພະລັງງານ ໃນແຜນ 5 ປີ ຄັ້ງທີ 8 ນີ້ ຮອດປີ 2020 ອັດຕາສ່ວນຄອບຄົວທີ່ມີໄຟຟ້າໃຊ້ປົກກະຕິນີ້ຕ້ອງສູງກວ່າ 90 ເປີເຊັນ, ອັດຕາສ່ວນບ້ານທີ່ມີໄຟຟ້າໃຊ້ປົກກະຕິນີ້ຕ້ອງສູງກວ່າ 85 ເປີເຊັນ ແລະ ພັດທະນາພະລັງງານໄຟຟ້າດ້ວຍນ້ຳແມ່ນໃຫ້ໄດ້ຢ່າງໜ້ອຍ 7,000 ເມກາວັດ ແລະ ກະພັດທະນາໄຟຟ້າຈາກແຫຼ່ງພະລັງງານລົມໃຫ້ໄດ້ຢ່າງໜ້ອຍ 250 ເມກາວັດ. ພ້ອມກັນນັ້ນກໍພັດທະນາໄຟຟ້າຈາກແຫຼ່ງພະລັງງານແສງຕາເວັນໃຫ້ໄດ້ຢ່າງໜ້ອຍ 20 ເມກາວັດ ແລະ ກະພັດທະນາພະລັງງານໄຟຟ້າຈາກຖ່ານຫີນໃຫ້ໄດ້ 2,000 ເມກາວັດ. ໄລ່ສະເລ່ຍແລ້ວໃຫ້ທຸກໆແຂວງຕ້ອງມີຕາໜ່າງໄຟຟ້າໃນລະບົບ 115 ກິໂລໂວນເຊື່ອມໂຍງກັນ ແລະ ກະເຊື່ອມຕໍ່ລະບົບຕາຂ່າຍໄຟຟ້າໃນທົ່ວປະເທດໃຫ້ເປັນລະບົບອັນດຽວ, ສາມາດດຸ່ນດ່ຽງກະແສໄຟຟ້າຈາກສູນບັນຊາລວມ ຈາກພາກເໜືອຮອດພາກໃຕ້ເນາະ. ແລະ ກະລັດວິສາຫະກິດໄຟຟ້າລາວຕ້ອງນຳໃຊ້ກົນໄກຊື້ຂາຍແລກປ່ຽນພະລັງງານໄຟຟ້າກັບພາຍນອກແບບລະບົບສູ່ລະບົບ. ໄຟຟ້າລາວສາມາດຂາຍພະລັງງານໄຟຟ້າໃຫ້ກັບສິງກະໂປ, ຊຶ່ງປັດຈຸບັນນີ້ກໍມີການສຶກສາຢູ່, ຄາດວ່າຈະບັນລຸໃນຕໍ່ໜ້ານີ້. ພ້ອມນັ້ນກໍຕອບສະໜອງໄຟຟ້າໃຫ້ກັບຂະແໜງຕ່າງໆ ເຊັ່ນຕົວຢ່າງຂະແໜງຫຼັກທີ່ພວກເຮົາຖືວ່າເປັນວຽກສ່ວນໃຫຍ່ທີ່ປະຊາຊົນເຮົາຈັດຕັ້ງປະຕິບັດຢູ່ໃນປັດຈຸບັນນີ້ ກໍຄືວຽກງານການກະສິກຳ ແລະ ກະຮັບໃຊ້ຂົງເຂດອຸດສາຫະກຳຂະໜາດໃຫຍ່ໃຫ້ທົ່ວເຖິງ ແລະ ພຽງພໍ. ຄືດັ່ງທີ່ໄດ້ກ່າວໃນເບື້ອງຕົ້ນ, ພະລັງງານໄຟຟ້າເປັນພະລັງງານທີ່ປຸງແຕ່ງແລ້ວ ແລະ ເປັນພະລັງງານສະອາດ ແລະ ທັນສະໄໝທີ່ສຸດ. ແລະ ດ້ວຍເຫດນີ້ ກະຊວງພະລັງງານ ແລະ ບໍ່ແຮ່ ພວກເຮົາຈຶ່ງສົ່ງເສີມໃຫ້ການນຳໃຊ້ພະລັງງານໄຟຟ້າ ໄດ້ກວມອັດຕາສ່ວນສູງສຸດຂອງການນຳໃຊ້ພະລັງງານເຂົ້າໃນການຫັນເປັນອຸດສາຫະກຳ ແລະ ຫັນເປັນທັນສະໄໝ ແລະ ເຊື່ອມໂຍງກັບສາກົນຂອງ ສປປ ລາວ ແລະ ກະຈະສຸມໃສ່ພັດທະນາແຫຼ່ງຜະລິດພະລັງງານໄຟຟ້າທີ່ທົດແທນ ຕົວຢ່າງໄຟຟ້ານ້ຳຕົກ, ແສງຕາເວັນ, ລົມ ເປັນຕົ້ນຕໍ ເພື່ອຄວາມໝັ້ນຄົງຍາວນານ ແລະ ຖາວອນ ຊົ່ວລູກຊົ່ວຫຼານຂອງພວກເຮົາ. ດັ່ງນັ້ນຈຶ່ງຮຽກຮ້ອງມາຍັງທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຊ່ວຍໃຫ້ຄວາມຮ່ວມໄມ້ຮ່ວມມືໃນການພັດທະນາຂະແໜງພະລັງງານ ແລະ ບໍ່ແຮ່ຢູ່ ສປປ ລາວ ໃຫ້ມີການພັດທະນາຕາມທິດຍືນຍົງ, ໝັ້ນຄົງ ແລະ ມີການຊົມໃຊ້ຢ່າງມີປະສິດທິຜົນສູງສຸດ.